ສະບາຍດີ ມາມື້ນີ້ຊິພາພີ່ນ້ອງມາເຮັດເຂົ້າຈີ່ແບບສະໄຕຝຣັ່ງເນາະ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາປຸກຢີດເຮົາເນາະ, ໃສ່ນ້ຳລົງໄປ 240 ມິລລິລິດ, ນ້ຳທີ່ເຮົາກິນທຳມະດາເດີ ບໍ່ຕ້ອງແມ່ນນ້ຳເຢັນ ບໍ່ຕ້ອງແມ່ນນ້ຳອຸ່ນເດີ. ແລ້ວກໍຊິມີຢີດນີ້, ຢີດຜົງນີ້ໃສ່ລົງໄປ 6 ກຣາມເດ້. ຢີດຂ້ອຍໃສ່ແບບນີ້ເດີ ຄັນຢູ່ເມືອງຝຣັ່ງ. ກໍຊິມີນ້ຳຕານນີ້ໃສ່ລົງໄປໜຶ່ງບ່ວງກາເຟ, ໃສ່ນ້ຳຕານລົງໄປເພື່ອໃຫ້ມັນເປັນອາຫານຂອງຢີດນະພີ່ນ້ອງ. ແລ້ວບາດນີ້ເຮົາກໍຊິປະໄວ້ແບບນີ້ 15 ນາທີ, ທົດລອງຢີດວ່າ ຢີດເຮົາມັນໃຊ້ໄດ້ບໍ່ ຫຼືວ່າມັນບໍ່ໝົດກຳນົດນະພີ່ນ້ອງ. ດຽວຈັກໜ້ອຍເຮົາຈັ່ງກັບມາເບິ່ງກັນອີກ. ເດ້ພີ່ນ້ອງ, ຫຼັງຈາກທີ່ເຮົາປະໄວ້ 15 ນາທີຜ່ານໄປ ເຫັນບໍ່? ຖ້າວ່າຜົງຢີດເຮົາມັນໃຊ້ໄດ້ ມັນກໍຊິຟູເປັນຟອດຂຶ້ນມາແບບນີ້ເນາະ, ຖືວ່າໃຊ້ໄດ້. ຫຼັງຈາກນັ້ນກໍຊິໃສ່ແປ້ງລົງໄປ, ແປ້ງນີ້ຂ້ອຍໃສ່ 400 ກຣາມ, ຂ້ອຍໃສ່ແປ້ງເບລເຕແຊງກອງແຊງ. ຖ້າວ່າຢູ່ບ້ານເຮົາກໍຊິແມ່ນແປ້ງໝີ່ ແປ້ງຫວຽດ ແປ້ງເຮັດຂະໜົມປັງຫັ້ນແຫຼະ ຫຼືວ່າແປ້ງລວມກໍໄດ້ ຂອງໄທຫັ້ນເດີ. ຫຼັງຈາກນັ້ນກໍຕີແປ້ງເນາະ, ຖ້າວ່າບໍ່ມີເຄື່ອງຈັກຕີແບບນີ້ກໍເອົາມືນວດ, ນວດໄປຈົນວ່າແປ້ງມັນນຽນເດີ. ເດ ຫຼັງຈາກເຮົານວດ 2 ນາທີຜ່ານໄປ ເຮົາກໍຊິໃສ່ເກືອລົງໄປ, ເກືອນີ້ໃສ່ 6 ກຣາມເດີ. ຫຼັງຈາກນັ້ນກໍຕີຕໍ່. ເດ ຊິໄດ້ແປ້ງແບບນີ້ ແລ້ວກໍແພັກແບບນີ້ເນາະ ເພື່ອບໍ່ໃຫ້ລົມມັນຖືກແປ້ງມັນ, ແປ້ງມັນຈະແຂງກະດ້າງນະພີ່ນ້ອງ. ພັກ 30 ນາທີໃນອຸນຫະພູມຫ້ອງທຳມະດາເດີ. ຫຼັງຈາກເຮົາພັກແປ້ງ 30 ນາທີຜ່ານໄປ ເຫັນບໍ່ ແປ້ງມັນກໍຊິຟູຂຶ້ນມາແບບນີ້. ບາດນີ້ເຮົາກໍຊິມາກັບແປ້ງເນາະ, ກັບແປ້ງກໍເຮັດແບບນີ້ພີ່ນ້ອງ ນີ້ ໄລ່ລົມມັນອອກຫັ້ນນະ. ແລ້ວບາດນີ້ກໍພັກປະໄວ້ 30 ນາທີ ຈັກໜ້ອຍຈຶ່ງກັບມາປີ້ນແປ້ງອີກເນາະ. ເຮັດແບບນີ້ເຂົ້າຈີ່ເຮົາມັນຈຶ່ງເບົາພີ່ນ້ອງ. ອັນນີ້ກໍແພັກຄືເກົ່າພີ່ນ້ອງ, 30 ນາທີຈຶ່ງກັບມາເບິ່ງກັນອີກ. 30 ນາທີຜ່ານໄປ ເຫັນບໍ່ ແປ້ງມັນກໍຊິຟູຂຶ້ນຕື່ມອີກ. ຫຼັງຈາກນັ້ນກໍໄລ່ລົມມັນອອກ ນີ້ ປະມານນີ້. ຫຼືວ່າຜູ້ໃດມີເວລາກໍພັກໄວ້ຂ້າມຄືນ ແຮງຄັກ ແປ້ງມັນແຮງຊິເບົາດີພີ່ນ້ອງ. ແຕ່ວ່າຂ້ອຍຊິພັກຊົ່ວໂມງໜຶ່ງພໍໄດ້ລະ. ເດ ຫຼັງຈາກເຮົາປະໄວ້ຊົ່ວໂມງໜຶ່ງ ເຫັນບໍ່ ກໍຊິໄດ້ແປ້ງແບບນີ້. ກ່ອນເຮົາຊິເອົາແປ້ງລົງ ເຮົາກໍສີດນ້ຳມັນໃສ່ໜ້ອຍໜຶ່ງເນາະ, ທາຄຽງແບບນີ້. ເອົາແປ້ງເຂົ້າຈີ່ເຮົາລົງໄປເລີຍ. ອັນນີ້ເຮົາກໍປາດໃຫ້ເປັນກ້ອນເນາະ, ຊິເຮັດກ້ອນໃຫຍ່ກ້ອນນ້ອຍກໍແລ້ວແຕ່ເດີ. ຂ້ອຍຊິເຮັດສີ່ກ້ອນພີ່ນ້ອງ. ນີ້ເຮົາກໍຊິ ຈະບໍ່ລີດແປ້ງເດີ ເຮັດແບບນີ້. ເອົາມືຫັ້ນຕີໆແປ້ງອອກແບບນີ້. ເຮົາກໍຜັນແປ້ງເຂົ້າຫາກັນແບບນີ້. ອັນນີ້ເຮົາກໍເລເນາະ ໃຫ້ມັນໄດ້ແບບຄ້າຍຄືເຂົ້າຈີ່ຫັ້ນລະພີ່ນ້ອງ. ອັນນີ້ກໍເຮັດໄປເລື້ອຍໆຈົນໝົດເນາະ. ເດ້ພີ່ນ້ອງ, ຫຼັງຈາກນັ້ນເຮົາກໍຊິພັກແປ້ງປະໄວ້ອີກ 45 ນາທີເດີ ໃນອຸນຫະພູມຫ້ອງທຳມະດາ. ເອົາຜ້າປົກໄວ້ແບບນີ້. ຫຼັງຈາກພັກແປ້ງໄດ້ 45 ນາທີ ເຫັນບໍ່ ແປ້ງມັນກໍຊິຟູຂຶ້ນຕື່ມອີກເນາະ. ຫຼັງຈາກນັ້ນເຮົາກໍຊິໂຮຍແປ້ງລົງໄປແບບນີ້. ແດ່ແບບນີ້ພີ່ນ້ອງ ເຮັດຄືຊົງເຂົ້າຈີ່ເພິ່ນຂາຍຢູ່ຮ້ານນີ້ແຫຼະ ແບບນີ້. ຫຼັງຈາກນັ້ນເຮົາກໍຊິເອົາໄປອົບເນາະ. ອຸ່ນເຕົາອົບໃຫ້ມັນຮ້ອນກ່ອນເດີ ແລ້ວກໍຊິໃສ່ນ້ຳຮ້ອນລົງໄປ. ໃສ່ນ້ຳຮ້ອນນ້ຳຟົດແບບນີ້ມັນຈຶ່ງຮ້ອນໄວນະ. ຫຼັງຈາກນັ້ນກໍຊິໃສ່ເຂົ້າຈີ່ເຮົາລົງໄປ. ເອົາຈະອົບດ້ວຍໄຟ 240 ອົງສາ ໃຊ້ເວລາອົບ 10 ນາທີ. ດຽວຈັກໜ້ອຍຈຶ່ງກັບມາເບິ່ງກັນອີກ. 10 ນາທີຜ່ານໄປ ເຫັນບໍ່ ເຂົ້າຈີ່ເຮົາມັນກໍຊິຟູຂຶ້ນຕື່ມອີກເນາະ. ແລ້ວບາດນີ້ເຮົາກໍຊິເອົານ້ຳໂຕນີ້ເອົາອອກພີ່ນ້ອງ. ບາດນີ້ກໍຊິອົບຕໍ່ໄປ ໃຊ້ເວລາອົບປະມານ 15 ນາທີເດີ ດ້ວຍໄຟ 240 ອົງສາ. ເຮົາຕ້ອງຈອບເບິ່ງຕະຫຼອດ ເພາະວ່າເຕົາອົບແຕ່ລະບ້ານຄວາມຮ້ອນມັນຈະບໍ່ຄືກັນພີ່ນ້ອງ ຄວາມຮ້ອນຄວາມແຮງຫັ້ນນະ. ສະນັ້ນເຮົາຕ້ອງຈອບເບິ່ງເນາະ. ນີ້ເຮົາກໍຊິໄດ້ເຂົ້າຈີ່ປະມານນີ້ເບິ່ງ. ກອບໆ ກິນກັບຟັວກຣານະ ອຸ້ຍ ຄັກຂະໜາດຕອນຮ້ອນໆ ພີ່ນ້ອງ. ເຂົາກໍຊິໃສ່ຟີກເນາະ ຫຼືວ່າຊິກິນກັບໂຊມົງເນາະ ໂຊມົງຮົມຂວັນ. ໂຕນີ້ກໍຊິແມ່ນຕັບບົດ ກິນຕອນຮ້ອນໆນີ້ ໂອ້ຍ ແຮງຄັກແຊບ. ຕັບບົດຂ້ອຍເຮັດໃຫ້ແລ້ວເດີພີ່ນ້ອງ ລອງໄປເຮັດກິນເບິ່ງເດີພີ່ນ້ອງ. ເຂົ້າຈີ່ສູດງ່າຍໆແບບນີ້ແມ່ນສະໄຕຝຣັ່ງເດີ. ສະໄຕຝຣັ່ງມັນຈະອອກແບບແຂງໆ ແລ້ວກໍນຸ້ມນະ ກອບນະພີ່ນ້ອງ. ເຂົ້າຈີ່ຝຣັ່ງເຂົາຈະກິນແບບເຂົ້າຈີ່ໜຽວແບບນີ້ ນຸ້ມແລ້ວກໍກອບນະ. ໄປກ່ອນເດີພີ່ນ້ອງ ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີ. ສະບາຍເລີ ບາຍບາຍ.